ຄ່ອຍຄ່ຳຍາມແລງ ໄປຫາສອນພີ່ນ້ອງ ຫາສອນຕາມໜອງສະນີ້ແຫຼະ ໜອງສະກັບໜອງສະມີເຈົ້າຂອງ ແລະ ໄປສອນກັບເຈົ້າຂອງເພິ່ນ ຫາສອນກຸ້ງສອນຊິວ ພໍໄດ້ອາຫານແລງ ໄດ້ຊຸມໄດ້ແຊວກັນ ກິນເຂົ້າກິນນ້ຳ ຮ່ວມພາເຂົ້າສາມັກຄີ. ນອກຈາກວ່າສອນແລ້ວກະຍັງມີມືແຫຢູ່ເດ້ນີ້ເນາະ ກາງແຫ ລາກມາ ລາກມາເພິ່ນກໍມາງົມ ຈັກໄດ້ບໍ່ໄດ້ ລາກເລີຍ ງົມເລີຍ. ຖ້າຈອບບອນ ເພິ່ນວ່າຂໍແຕ່ໄດ້ຕຶກ ມັກ ຕົກລົງກັບໄມ້ຫັ້ນໂລດ ເບິດລາກແລ້ວ ຫາຈອບບອນແລ້ວບັດນີ້ ຖືກໃຫ້ເພິ່ນຢູ່ ບາດລະໂຕສອງໂຕນີ້ແຫຼະ ປາຄໍ່. ແລ້ວຕຶກແຫແລ້ວ ແລ້ວກໍສອນຕໍ່ບັດນີ້ ສອນແລ້ວກໍຕຶກແຫນຳ ຈັກຊິໄດ້ນຳໂຕໃດແລ້ວເນາະ ປະກອບເຂົ້າກັນ ສອນແຫກໍໄດ້ແຕ່ລະໂຕສອງໂຕ ຕຶກແຫກໍໄດ້ຄົນລະໂຕສອງໂຕ ຫຼາຍບາດມັນຊິໄດ້ເອົາເອງ. ຫຍັງລະ? ນີ້ແຫຼະວິຖີຊີວິດພື້ນບ້ານພື້ນເມືອງ ຫາກິນຕາມຫ້ວຍຕາມຮ່ອງຕາມໜອງຕາມບຶງ ຊີວິດບ້ານເຮົາກໍຊິປະມານນີ້ແຫຼະ. ຊີວິດຂອງຄົນລາວສ່ວນຫຼາຍຈະຫາກິນຕາມທຳມະຊາດ ຫາເກັບເດັດ ຍັງໃຊ້ວິຖີຊີວິດແບບນີ້ຢູ່ ຕ່າງຈາກຄົນໃນເມືອງ ຫຼືວ່າເມືອງໃຫຍ່ອື່ນໆ ເພິ່ນຈະບໍ່ຄ່ອຍໃຊ້ຊີວິດແບບນີ້ແຫຼະ ເຫັນແຕ່ເພິ່ນໂພສພາບນັ້ນພາບນີ້ ພາບໃນອະດີດ ຄິດເຫັນເດ້ ຄິດເຫັນ ອັນນັ້ນສະໄໝແຕ່ເກົ່າແຕ່ກ່ອນ ສະໄໝແຕ່ກີ້ ບ້ານເຮົາ 40-50 ປີ ມີ ມີກຸ້ງໃດ ເປັນແບບນີ້ ໂອ້ ພວກເຈົ້າເອົາເຂົ້າໄປທາງນັ້ນ ມັນເຂົ້າປ່າຫຍ້າເບິດແລ້ວ. ສັງຄົມຊົນນະບົດນີ້ ຍັງໃຊ້ຊີວິດແບບເກົ່າຢູ່ເນາະ ຊິຕ່າງໄປກໍຕ່າງໄປເລັກນ້ອຍ. ໄປທາງໃດລະວັງມີໄມ້ເດີ. ອີງໃສ່ສະພາບຂອງສັງຄົມ ອີງໃສ່ສະພາບຂອງປັດຈຸບັນ ບ້ານເຮົາມັນ ດຽວໆ ໃຫ້ຄລິບມັນໄດ້ນາທີໜຶ່ງ ສ່ຳໃດ ອີງໃສ່ຕົວນັ້ນ. ໃຫ້ມືກ້ອງເຂົາ ອັນນັ້ນ ເຂົ້າກ້ອງນຳແດ່. ພໍດີອ້າຍວົງລາວໄດ້ຄອມເມັນເດ້. ໄດ້ບໍ່ຫຼາຍມື້ນີ້ ປະມານນີ້ແຫຼະ ພໍໄດ້ເຍາະເຂົ້າລົງທ້ອງ. ບໍ່ໄດ້ ພໍໄດ້ເກັບຢູ່ເດ້. ຂາຈົນກວນເລີຍ. ມັນມີກຸ້ງຄືກັນເດີນີ້ເດີ. ເອົາຂຶ້ນແລ້ວປາສອງໂຕ. ມີຫອຍເອົາເລີຍຊິ. ປານີ້ໃສ່ສອງໂຕ ນີ້ແຫຼະ ປາໃຫຍ່. ປາຄືວ່າຢູ່ນອກ ຖືກເສີຍ. ມາສະຫຼຸບບັດນີ້ ຫຼັງຈາກຂຶ້ນມາແຕ່ໜອງແລ້ວ ມາສະຫຼຸບກັນ. ອັນນີ້ກໍຢ້ານບໍ່ໄດ້ມື້ ວ່າຢ້ານບໍ່ໄດ້ມື້ ກ້ອຍກຸ້ງ ຢ້ານເດີ ມັນ ກິນເຂົ້າສາມັກຄີ ຕົ້ມສົມປາຄໍ່ ຈະໄປຈະຍັງບໍ່ທັນເລີຍ. ໄດ້ກິນຍັງບໍ່ຫຼາຍນີ້ເດີ. ໄດ້ ໄດ້ ກິນໂລດ ກິນໂລດ ຫົວໜ້າເພິ່ນ ອ່ະ ເກະກະຈະໄປ ຫົວໜ້າ.